ດີ ມື້ນີ້ກໍມາສອນນ້ອງສາວເນາະ ເຮັດອາຫານເນາະ ເຮັດອາຫານ ເຮັດຂົ້ວແຕງເນາະ. ນີ້ນ້ອງສາວເນາະ ໄປເອົານ້ຳມັນໝູໃສ່. ກ່ອນອື່ນກໍຖອກນ້ຳມັນລົງເລີຍ ປະໃຫ້ມັນເດືອດ. ເອົາຈອງມາຄົນ ຄົນຈັກໜ້ອຍ. ໄດ້ແລ້ວບໍ່? ປະໃຫ້ເດືອດໆ ຈັກໜ້ອຍ. ເດືອດແລ້ວເອົາກະທຽມມາໃສ່. ເອົາກະທຽມເດີ. ທຽມ ຕໍ່ເລີຍຫອມບົວ ຫອມບົວມາມັນ. ນີ້ເນາະ ແມ່ຄົວເຮົາເນາະ ແມ່ຄົວນ້ອຍ. ຄົນໃຫ້ມັນຫອມໆ ແລ້ວຈັ່ງຄ່ອຍໃສ່ແຕງ. ຫອມ ຫອມຂະໜາດ. ຫອມຂະໜາດເລີຍ. ຕໍ່ດ້ວຍໝາກແຕງເນາະ. ໃສ່ເດີ ໄຟຮ້ອນ ໄຟຮ້ອນ. ຄົນ ຂົ້ວແຕງແບບບ້ານໆ ເນາະ ບໍ່ໄດ້ຂົ້ວຫຼູຫຼາ ຂົ້ວແບບບ້ານໆ. ນີ້ແມ່ຄົວນ້ອຍ. ຈົນສຸກໆ. ເຮັດເປັນຫຍັງ? ຮະ? ເປັນຫຍັງ? ເອົາເກືອກ່ອນໜ້ອຍໜຶ່ງ. ໃຜກະປຸກເອົາບ່ວງຕັກເອົາໃສ່ເດີ ຊິບອກ. ເອົາແປັບໜຶ່ງ ເອົາອີກໜ້ອຍໜຶ່ງ. ເອີ ສ່ຳຫັ້ນແຫຼະ ພໍດີແຫຼະ ພໍດີ ເອົາໃສ່ ເອົາແປ້ງນົວ ຫັ້ນໆ ຢູ່ໃນກະປຸກຫັ້ນ ເອົາບ່ວງຕັກເອົາ. ໃສ່ອີກໜ້ອຍໜຶ່ງ ອີກ ພໍດີແຫຼະ ເອົາມາ. ເອົານ້ຳຕານໃສ່ອີກ ໃສ່ສ່ຳກັນກັບແປ້ງນົວເດີ. ນີ້ ເດືອດ ໄຟຮ້ອນໆ. ກັນເລີຍ. ຕໍ່ດ້ວຍໄຂ່ ໄຂ່ມາໃສ່ ຖອກໃສ່ໂຮຍໆ ບໍ່ຕ້ອງຄົນເດີ ບ່າໃຫ້ມັນກາມກ່ອນຈັ່ງຄົນ. ດຽວກໍຄວນໄຟ ອັນແຫຼະ ພໍຄົນແລ້ວ ມັນຊິໄໝ້ ຄົນ ໃຫ້ມັນເຂົ້າກັນ. ໃສ່ໄຂ່ແລ້ວກະຖົ່ວ ໃສ່ຖົ່ວ ໃສ່ໄປ ມາວາງບາດນີ້ ແລ້ວ ສຳເລັດ ຕຳຖົ່ວແຕງເນາະ. ຕອນຂົ້ວແລ້ວເນາະ ເປັນອັນສຳເລັດເນາະ ໜ້າຕາໜ້າກິນ ໜ້າກິນ. ອ້າວ ຄລິບນີ້ກໍຊິຈົບສ່ຳນີ້ເນາະ ຄລິບໜ້າມາພໍ້ກັນໃໝ່.